ຂໍໂທດ 这个是 ໂຕນີ້ຈະເປັນພາກທີສອງເນາະ ພາກທີສອງຂອງບົດທີໜຶ່ງນັ້ນເອງເນາະ 汉语二级ເນາະ 汉语二级ເນາະ 第一课 ບົດທີໜຶ່ງນັ້ນເອງເນາະ. ໂຕນີ້ຈະເປັນຄຳລັກສະນະນາມ ແລະ ຄຳວິເສດເນາະ 量词ເນາະ ຄຳລັກສະນະນາມ ພາສາຈີນຈະແມ່ນ 量词ນັ້ນເອງເນາະ. ໃນພາສາຈີນຈະມີຄຳລັກສະນະນາມຫຼາຍຢ່າງເນາະ ແຕ່ລະອັນກໍຈະໃຊ້ບໍ່ຄືກັນເນາະ. ແນ່ນອນວ່າ ຫຼາຍຄົນອາດຈະຄຸ້ນເຄີຍເນາະ ກັບຄຳວ່າ 个 ຊະສ່ວນໃຫຍ່ເນາະ 一个 两个 ຫຍັງໄປແນວນັ້ນເນາະ. ຄຳລັກສະນະນາມເນາະ 量词ເນາະ ເຮົາມາເບິ່ງວ່າຢູ່ນີ້ມີຫຍັງແດ່ເນາະ. 个ເນາະ 个 ໂຕນີ້ກໍຈະເປັນຄຳລັກສະນະນາມເນາະ ຈະບໍ່ເຈາະຈົງເນາະ ອາດຈະໃຊ້ເປັນວ່າເປັນອັນໜຶ່ງ ທີ່ວ່າ ຕົວຢ່າງເຊັ່ນ 我要一个ເນາະ ຂ້ອຍຢາກໄດ້ອັນໜຶ່ງ ຫຼືວ່າ 一个人ເນາະ ໜຶ່ງຄົນເນາະ 两个人ເນາະ ສອງຄົນນັ້ນເອງເນາະ. 杯ເນາະ ຖ້ວຍ 本ເນາະ 本 一本书ເນາະ 一本书 两本书 หัวເນາະ ເປັນຄຳລັກສະນະນາມຂອງປຶ້ມນັ້ນເອງເນາະ. 家 间ເນາະ ຫ້ອງເນາະ 口 ປາກ ຫຼືວ່າຄຳນັ້ນເອງເນາະ. 块 块 ໂຕນີ້ຈະເປັນກ້ອນເນາະ ຕົວຢ່າງເຊັ່ນວ່າ 一块巧克力ເນາະ ຊັອກໂກແລັດໜຶ່ງກ້ອນເນາະ 一块ເນາະ. 页 ໂຕນີ້ຈະເປັນໜ້າເນາະ ໜ້າຂອງເຈ້ຍ ລຳດັບຂອງໜ້າເນາະ. ຕົວຢ່າງເຊັ່ນວ່າ 请打开书第13页ເນາະ ຕົວຢ່າງເຊັ່ນ ກະລຸນາເປີດປຶ້ມໜ້າທີ 13ເນາະ 13页 20页ເນາະ 20ໜ້າເນາະ. 层ເນາະ 层 ໂຕນີ້ກໍຈະເປັນຊັ້ນເນາະ ຄຳລັກສະນະນາມຂອງອາຄານທີ່ວ່າເປັນຊັ້ນໜຶ່ງ ຊັ້ນສອງເນາະ ໃຊ້ຄຳວ່າ 一层 两层ເນາະ ຊັ້ນໜຶ່ງ ຊັ້ນສອງເນາະ. 封ເນາະ ສະບັບເນາະ 封. 件ເນາະ ຊຸດ ຫຼືວ່າເລື່ອງເນາະ 一件衣服ເນາະ ເສື້ອໜຶ່ງໂຕເນາະ. 条 ສາຍເນາະ ຕົວຢ່າງເຊັ່ນ 一条路ເນາະ ຖະໜົນໜຶ່ງສາຍ 一条鱼ເນາະ ປາໜຶ່ງໂຕນັ້ນເອງເນາະ ຈະເປັນຄຳລັກສະນະນາມຂອງສິ່ງທີ່ເປັນຍາວໆນັ້ນເນາະ. 位ເນາະ ຕຳແໜ່ງ ຫຼືວ່າທ່ານເນາະ 一位老师ເນາະ ທ່ານໝໍເນາະ 一位老师 ທ່ານໝໍໜຶ່ງທ່ານເນາະ. 遍ເນາະ ຄັ້ງເນາະ 一遍ເນາະ 遍ກັບ 次ເນາະ ຄັ້ງ ຫຼືວ່າເທື່ອເນາະ. 再读一遍ເນາະ 再读一遍 ອ່ານອີກເທື່ອໜຶ່ງ ອ່ານອີກຄັ້ງໜຶ່ງ ຫຼືວ່າ 次ເນາະ 我去过了上海一次 ຂ້ອຍເຄີຍໄປປັກກິ່ງໜຶ່ງຄັ້ງ ຫຼືວ່າໜຶ່ງເທື່ອນັ້ນເອງເນາະ. ສ່ວນຄຳວ່າ 场ເນາະ 场ຈະແປວ່າຮອບ ຫຼືວ່າຄັ້ງນັ້ນເອງເນາະ 场. 回 ຮອບເນາະ 谢ກໍຮອບເຊັ່ນກັນເນາະ. ຈະເຫັນໄດ້ວ່າຄຳລັກສະນະນາມນີ້ຈະມີຫຼາຍເນາະ ແລ້ວກໍຍັງມີຫຼາຍກວ່ານີ້ອີກນັ້ນເອງ. ອັນນີ້ຄືຈຳນວນຄຳແທນນາມຊີ້ສະເພາະເນາະ ແລ້ວກໍບວກຄຳລັກສະນະນາມບວກຄຳນາມນັ້ນເອງເນາະ. ຕົວຢ່າງເຊັ່ນ 一个人ເນາະ 一个人ເນາະ 一 ຕົວນີ້ກໍຄືຈຳນວນເນາະ 个ຈະເປັນຄຳລັກສະນະນາມ ເຫັນບໍ່ ຄຳລັກສະນະນາມຈະຢູ່ເນາະ 人ກໍຄືຄຳນາມເນາະ ໜຶ່ງຄົນນັ້ນເອງເນາະ. 两杯牛奶ເນາະ 两ກໍເປັນຈຳນວນເນາະ 杯ຢູ່ໃນນີ້ເຮັດໜ້າທີ່ເປັນຄຳລັກສະນະນາມເນາະ ນົມສອງຈອກເນາະ. 三本书ເນາະ 本ເນາະ 三ກໍຄືຈຳນວນຂອງຕົວເລກເນາະ 书ກໍແປປຶ້ມນັ້ນເອງເນາະ ປຶ້ມສາມຫົວເນາະ. 四个学生 ເຫັນບໍ່ເນາະ 个ເນາະ ຢູ່ນີ້ຄຳລັກສະນະນາມກໍຈະມີ 个 杯 本ນັ້ນເອງເນາະ 四个学生 ນັກຮຽນສີ່ຄົນນັ້ນເອງ. ນະ 五家商店ນະ ຮ້ານຄ້າຫ້າບ່ອນນະ 五家商店ນະ 六间房子ນະ ຫ້ອງຫົກຫ້ອງນະ 三口人ນະ ສາມຄົນນະ 七块面包ນະ ຂະໜົມເຈັດກ້ອນ 面包 ຂະໜົມປັງເນາະ 两层楼ເນາະ ຕຶກສອງຊັ້ນ ຫຍັງ 一封信ເນາະ ຈົດໝາຍໜຶ່ງສະບັບເນາະ 一封 两封ເນາະ 一件衣服ເນາະ ຊຸດໜຶ່ງຊຸດ一条河 ຕົວນີ້ເປັນໄດ້ທັງຂອງແມ່ນ້ຳນຳແດ່ນະ 一条河 一位老师 ນະ ອາຈານໜຶ່ງທ່ານນະ ຕົວນີ້ກໍຄືຕົວເລກນະ ຄຳລັກສະນະນາມ ແລ້ວກໍຕາມດ້ວຍຄຳນາມນັ້ນເອງນະ ເຫັນບໍ່ ສັງເກດນະ ມັນຈະມີຕົວເລກດ້ານໜ້າທັງໝົດນະ ຕົວນີ້ເດ 看两遍 ນະ ເບິ່ງສອງຮອບນະ 去一次 ໄປໜຶ່ງເທື່ອ 哭一场 ໄຫ້ໜຶ່ງຮອບນະ ຫຍັງ 来两回 ນະ ມາສອງເທື່ອ 打一下 打一下 ນະ 打一下 ນັ້ນເອງນະ. 下一个 ຕົວນີ້ຈະເປັນຫຍັງ ຄຳວິເສດນະ 副词 ນັ້ນເອງນະ ຄຳວິເສດນະ ບອກລະດັບນະ 很 ນະ ເຮົາມາເບິ່ງຢູ່ນີ້ກ່ອນ 很 ແປວ່າຫຼາຍ 非常 ກໍແປວ່າຫຼາຍເຊັ່ນກັນນະ 很 ຫຼາຍ 非常 ກໍຫຼາຍນະ 太 ເກີນໄປນະ 真 ແທ້ໆ 最 ທີ່ສຸດເນາະ. ເຮົາມາເບິ່ງປະໂຫຍກ ແຕ່ລະປະໂຫຍກນຳກັນເນາະ. ອັນນີ້ແມ່ນຫຍັງ 我非常喜欢这本书 ເນາະ 我 ກໍຄືຂ້ອຍເນາະ 非常 ຫຼາຍ 喜欢 ມັກ 这本书 ປຶ້ມຫົວນີ້ ຫຼືວ່າໜັງສືຫົວນີ້ນະ ຂ້ອຍມັກປຶ້ມ ຫຼືວ່າຂ້ອຍມັກໜັງສືຫົວນີ້ຫຼາຍນະ. 那个本子很好看 ນະ ຫົວນີ້ງາມຫຼາຍນະ. 这里太冷了 ບ່ອນນີ້ໜາວເກີນໄປນະ 太 ເກີນໄປ 太 ເກີນໄປ. 这是你的房间真干净 ນະ 真 ແທ້ ອີ່ຫຼີນະ 你的房间 ນະ ຫ້ອງຂອງເຈົ້າສະອາດອີ່ຫຼີ ສະອາດແທ້ໆນະ. 我最喜欢打球 ນະ ຂ້ອຍມັກຕີບານທີ່ສຸດນະ 最 你最喜欢吃什么 ເຈົ້າມັກກິນຫຍັງທີ່ສຸດນະ 最 ນັ້ນເອງ. 好 ດີ 更 ນະ ແຮງກວ່ານະ 挺 ຫຼາຍນະ 十分 ຫຼາຍ 特别 ພິເສດນະ. ເຮົາມາເບິ່ງປະໂຫຍກທຳອິດນຳກັນນະ ຕົວຢ່າງ 这个教室好大呀 ນະ 这个教室好大呀 ຫ້ອງຮຽນນີ້ໃຫຍ່ດີ ຫຼືວ່າໃຫຍ່ຫຼາຍນະ 好大 ນະ. 他很高 ນະ 他弟弟更高 ນະ ລາວສູງຫຼາຍນະ 他很高 ລາວສູງຫຼາຍ ແລະ ນ້ອງລາວແຮງສູງເນາະ ສູງກວ່ານັ້ນແຫຼະເນາະ ຄວາມໝາຍນະ 更 ໃນທີ່ນີ້ນະ. 这包子十分好吃 这包子十分好吃 ຊາລາເປົາຮ້ານນີ້ແຊບຫຼາຍເນາະ 十分 ນະ ຫຼາຍເນາະ 十分好吃. 王老师的儿子特别可爱 王老师的儿子特别可爱 ລູກຊາຍຂອງອາຈານຫວາງນະ ໜ້າຮັກຫຼາຍນະ 特别 ນະ. 那儿挺安静的 那儿挺安静的 ບ່ອນນັ້ນງຽບຫຼາຍນະ 那儿挺安静的. 这呢 全 ນະ ທັງໝົດນະ 全 同学们全来了 ນະ 全 ທັງໝົດນະ 同学们 ພວກນັກຮຽນ ຫຼືວ່ານັກຮຽນນະ 同学们全来了 ນະ ນັກຮຽນມາໝົດແລ້ວນັ້ນເອງນະ. 下一个有什么一共 ນະ 一共 ຕົວນີ້ກໍທັງໝົດນະ ສ່ວນ全 ນະ ກໍແປວ່າທັງໝົດເຊັ່ນກັນ ແຕ່ວ່າສອງນີ້ຈະຕ່າງກັນນະ. ເຮົາມາເບິ່ງປະໂຫຍກຕົວຢ່າງຂອງຄຳວ່າ一共 ນະ 我们班一共有20个人 ນະ ຫ້ອງຮຽນພວກເຮົາມີທັງໝົດ 20 ຄົນນະ. 我们班一共有20个人 ນະ 全 ທັງໝົດນະ ຕົວນີ້ຈະຕ່າງກັນນະ 全 ຕົວນີ້ແມ່ນໄລ່ລວມທັງໝົດ ສ່ວນຕົວນີ້ນະ 一共 ນະ 一共 ຕົວຢ່າງເຊັ່ນວ່າ 一共多少钱 ນະ ມີອັນໜຶ່ງ ສອງອັນ ສາມອັນ ສີ່ອັນນະ ເຮົາຈະໄລ່ມາລວມກັນ ໃຊ້ຄຳວ່າ 一共 ນັ້ນເອງນະ 一共 ທັງໝົດ. 只 ພຽງແຕ່ ຫຼືວ່າເທົ່ານັ້ນນະ ພຽງແຕ່ ຫຼືວ່າເທົ່ານັ້ນນະ 只 ປະໂຫຍກຕົວຢ່າງ 卡里只有200块块钱ເນາະ. 卡里只有100块钱. 卡ແມ່ນບັດເນາະ. 只 ໃນບັດມີເງິນແຕ່ ມີເງິນພຽງແຕ່ ຫຼືວ່າມີເງິນແຕ່ 200 ຢວນເທົ່ານັ້ນເນາະ ບໍ່ເກີນນີ້ເນາະ. 只有200块钱ເນາະ. 下一个 不太ເນາະ ບໍ່ຄ່ອຍເນາະ 不太ເນາະ 太 不太ເນາະ ຕາມດ້ວຍອີ່ຫຍັງ adjective ເນາະ adjective ເນາະ 了 ອາດຈະມີ 了 ຫຼືວ່າອາດຈະບໍ່ມີ 了ກໍໄດ້ເນາະ ບາງປະໂຫຍກ. ເຮົາມາເບິ່ງປະໂຫຍກຕົວຢ່າງເນາະ. 真的 米饭太多了 米饭太多了 米饭ແມ່ນຫຍັງ? 米饭ແມ່ນເຂົ້າເນາະ 太多了 ຫຼາຍໂພດເນາະ ຫຼາຍເກີນໄປເນາະ 太什么什么了 ອັນນີ້ເນາະ ຈະແປວ່າເກີນໄປ ຫຼືວ່າໂພດເນາະ. 现在太晚了 现在太晚了 ຕອນນີ້ເດິກແລ້ວເນາະ. 真的 老板太忙了 老板ກໍຄືເຖົ້າແກ່ ຫຼືວ່າບອສເນາະ ບອສເນາະ 老板太忙了ເນາະ ບອສ ຫຼືວ່າເຖົ້າແກ່ຄ່ອນຂ້າງຫຍຸ້ງເນາະ ຫຍຸ້ງຫຼາຍ ຫຍຸ້ງໂພດຫຍັງຈະໄປ ໃນທິດທາງ ຫຼືວ່າລັກສະນະນັ້ນເນາະ. 我家不太大ເນາະ 我家不太大ເນາະ 不大 不太ເນາະ 不太 ບໍ່ຄ່ອຍ 大ແມ່ນໃຫຍ່ເນາະ ເຮືອນຂອງຂ້ອຍບໍ່ຄ່ອຍໃຫຍ່ເນາະ 我家不太大ນັ້ນເອງເນາະ. 那个地方不太远ເນາະ 那个地方不太远 ບ່ອນນັ້ນເນາະ 那个地方不太远ເນາະ ບໍ່ຄ່ອຍໄກເນາະ 那个地方不远 ບໍ່ໄກ 不太远 ບໍ່ຄ່ອຍໄກນະ. 下一个 都ເນາະ 都 ທັງໝົດ ຫຼືວ່າລ້ວນແຕ່ເນາະ 都ຕາມດ້ວຍ verb ຫຼືວ່າ adjective ນັ້ນເອງເນາະ verb adjective ເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ. 你们都认识 John 吗 John ເນາະ 你们都认识 John 吗ເນາະ 你们都认识 John 吗 ພວກເຈົ້າຮູ້ຈັກຈອນໝົດທຸກຄົນບໍ່? 都ໃນຂະນະນີ້ເນາະ ກໍໝາຍເຖິງວ່າທຸກໆຄົນ ຫຼືວ່າທັງໝົດຫັ້ນນະ. ສົມມຸດວ່າເຮົາຍ່າງເຂົ້າມາຫ້ອງນີ້ນະ 你们都认识 John 吗 ທັງໝົດໃນຫ້ອງນັ້ນນະ ຮູ້ຈັກຈອນໝົດທຸກຄົນເລີຍບໍ່ເນາະ 都ໃນນາທີນີ້ນະ. 你爸爸和妈妈都是美国人吗 都ຕົວນີ້ແມ່ນຫຍັງ? 都ຕົວນີ້ກໍເຮັດໜ້າທີ່ 爸爸妈妈 ອັນແຫຼະເນາະ 都ເນາະ. ພໍ່ ແລະ ແມ່ຂອງເຈົ້າແມ່ນຄົນອາເມລິກາໝົດບໍ່ເນາະ? ຄວາມໝາຍຄືວ່າ 都ນີ້ເນາະ ທັງສອງເນາະ ທັງພໍ່ທັງແມ່ຂອງເຈົ້າເນາະ ເປັນຄົນອາເມລິກາບໍ່ເນາະ? 真的 你们都在上海ເນາະ 他们ເນາະ 他们都在上海ເນາະ ພວກເຂົາຢູ່ຊຽງໄຮ້ໝົດເນາະ 他们都在上海. 一块儿ເນາະ 一块儿ເນາະ 一块儿 ນຳກັນ ຫຼືວ່າພ້ອມກັນເນາະ. 我们常一块儿玩儿ເນາະ 我们常ເນາະ 常常ຫັ້ນແຫຼະເນາະ ເລື້ອຍໆ 我们常一块儿玩儿ເນາະ ພວກເຮົາຫຼິ້ນນຳກັນຕະຫຼອດເນາະ ພວກເຮົາຫຼິ້ນນຳກັນຕະຫຼອດ. 一起 ນຳກັນ ຫຼືວ່າລວມກັນ ດ້ວຍກັນເນາະ. 明天他们一起去图书馆ເນາະ 明天他们一起去图书馆ເນາະ 一起ເນາະ ດ້ານຫຼັງກໍຈະເປັນ verb ເນາະ 一起ເຮັດຫຍັງເນາະ 一起吃饭ເນາະ ກິນເຂົ້ານຳກັນ 一起玩ເນາະ ຫຼິ້ນນຳກັນເນາະ 一起去 ໄປນຳກັນເນາະ. ມື້ອື່ນພວກລາວເນາະ ພວກເຂົາເນາະ ຈະໄປຫ້ອງສະໝຸດນຳກັນ. 我跟父母一起住ເນາະ 我跟父母一起住ເນາະ ຂ້ອຍອາໄສຢູ່ກັບນະ ຢູ່ນຳກັນກັບພໍ່ແມ່ເນາະ 一起住ນັ້ນເອງເນາະ. 这呢 在 ຫຼືວ່າ 正在ນະ 在 ຫຼືວ່າ 正在 ກໍຈະແປວ່າກຳລັງເຮັດອີ່ຫຍັງຢູ່ຫັ້ນແຫຼະເນາະ. ໂຄງສ້າງກໍຄື subject ຕາມດ້ວຍ 在 ຫຼືວ່າ 正在 ເນາະ ຕາມດ້ວຍ verb ຫຼືວ່າ object ນັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ. Subject 他 ນະ 在 在 ຫຼືວ່າ 正在 ນະ 看 verb ສ່ວນ 书 ກໍຈະເປັນ object ນັ້ນເອງນະ. 他在看书 ເນາະ ລາວກຳລັງອ່ານໜັງສືຢູ່ເນາະ. ອີກປະໂຫຍກໜຶ່ງ 阿姨正在打扫我们的房间 ນະ 阿姨正在打扫我们的房间 ນະ ຄືເກົ່າເນາະ. 阿姨 ກໍເປັນຫຍັງ? ຕົວປະທານເນາະ. 正在 ຈະຢູ່ຕຳແໜ່ງເກົ່າ 在 ຫຼືວ່າ 正在 ນະ ເຫັນບໍ່ ຕົວນີ້. Verb ກໍຄື 打扫 ທຳຄວາມສະອາດເນາະ. ສ່ວນຕົວນີ້ເນາະ 我们的房间 ຕົວນີ້ຈະເປັນ object ນະ 我们的房间 ຈະເປັນ object. 下一个 ເນາະ 我正在减肥 ນະ 我正在减肥 ຂ້ອຍກຳລັງຫຼຸດຄວາມອ້ວນເນາະ ຂ້ອຍກຳລັງລົດນ້ຳໜັກເນາະ 我正在减肥 ນັ້ນເອງນະ. 好的 ຄຳວ່າ 馬上 ເນາະ 馬上 ທັນທີ ທັນໃດນະ ທັນທີເນາະ 馬上 醫生馬上來 ເນາະ ທ່ານໝໍຈະມາທັນທີ 醫生馬上來 ເນາະ 我馬上出去 ເນາະ ຂ້ອຍກຳລັງອອກໄປທັນທີນະ 馬上 我馬上到 ເນາະ ຂ້ອຍກຳລັງ ເນາະ ໃກ້ຈະຮອດເນາະ ໃກ້ຈະຮອດທັນທີນັ້ນແຫຼະເນາະ. ສ່ວນຄຳວ່າ 先 ກໍຄືກ່ອນເນາະ 老師 我先說吧 ເນາະ 老師 我先說吧 ເນາະ ອາຈານ ຂ້ອຍຂໍເວົ້າກ່ອນເດີເນາະ. 你先吃吧 ເນາະ ເຈົ້າກິນກ່ອນເນາະ 你先吃吧 ເຈົ້າກິນກ່ອນເລີຍເນາະ 先 ເນາະ. 有時 ບາງເທື່ອ ບາງເວລາ ບາງທີເນາະ 有時 ນະ ເຮົາມາເບິ່ງປະໂຫຍກເນາະ 他有時晚上上課 ເນາະ 他有時晚上上課 ເນາະ ບາງເທື່ອລາວກໍຮຽນຕອນກາງຄືນເນາະ ບາງເທື່ອ ບາງທີ ຫຼືວ່າບາງເວລາເນາະ 有時晚上上課 有時下午上課 ເນາະ ບາງທີຮຽນຕອນຄ່ຳ ບາງທີຮຽນຕອນສວຍ ນີ້. 还 ນະ 还 ແປວ່າຍັງນະ 还 ຍັງ 你吃飯了嗎 ກິນເຂົ້າແລ້ວບໍ່? 我還沒吃 ນະ ຂ້ອຍຍັງບໍ່ທັນໄດ້ກິນນັ້ນເອງນະ. ເຮົາມາເບິ່ງປະໂຫຍກຕົວຢ່າງຢູ່ນີ້ 外邊還在下雨呢 外邊還在下雨呢 外邊 ກໍຄືທາງນອກ ຫຼືວ່າດ້ານນອກເນາະ 還 ຍັງ 下雨呢 ຝົນຕົກຢູ່ເນາະ ດ້ານນອກຝົນຍັງຕົກຢູ່ນັ້ນເອງເນາະ 外邊還在下雨呢. 常 常常 ນະ ມັກອີ່ຫຍັງອີ່ຫຍັງຕະຫຼອດ ຕະຫຼອດເນາະ 常 常常 ນະ ເຮົາມາເບິ່ງປະໂຫຍກຕົວຢ່າງນຳກັນ 他常去飯店吃飯 ນະ 他常去飯店吃飯 ລາວມັກໄປກິນເຂົ້າຢູ່ຮ້ານອາຫານຕະຫຼອດເນາະ 他常去飯店吃飯 ນະ ລາວມັກຈະໄປກິນເຂົ້າຢູ່ຮ້ານອາຫານ ເພາະວ່າລາວໄປກິນຢູ່ຮ້ານອາຫານຕະຫຼອດເນາະ 常 ຫຼືວ່າ 常常 ນະ ສ່ວນວ່າ 經常 ເນາະ ມັກ ຫຼືວ່າຕະຫຼອດ ຕະຫຼອດເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ 我經常去見 我經常看見他在圖書館學習 ນະ 我經常看見他在圖書館學習 ນະ ຂ້ອຍມັກເຫັນລາວຮຽນຢູ່ຫ້ອງສະໝຸດຕະຫຼອດນະ 經常 常常 ນະ. ສ່ວນຕົວນີ້ຄຳວ່າ 再 ນະ ອີກນະ 再 ອີກ ຫຼືວ່າແລ້ວຈະແມ່ນຫຍັງ ແມ່ນຫຍັງ ແມ່ນຫຍັງອີກນະ. ເຮົາມາເບິ່ງປະໂຫຍກຕົວຢ່າງ 今天的電影太好看了 ນະ 我們明天再去看吧 ນະ 今天的電影太好看了我們明天再去看吧ເນາະ. 今天的電影ແມ່ນຫຍັງ? ໜັງຂອງມື້ນີ້ເນາະ 太好看了 ມ່ວນຫຼາຍເນາະ ມ່ວນຫຼາຍ. 我們 ພວກເຮົາເນາະ 明天 ມື້ອື່ນ 再ເນາະ ມື້ອື່ນພວກເຮົາໄປເບິ່ງອີກເນາະ ນະ ອີກເນາະ ນະ 再去ນະ 再看ນະ 再说 ເວົ້າອີກ 再来 ມາອີກນະ 再去 ໄປອີກນັ້ນເອງນະ ຄຳວ່າ 再ນະ. 又ເນາະ ອີກແລ້ວເນາະ 又 ອີກແລ້ວ. ຕົວຢ່າງ 我們隊又進了一個球 我們隊又進了一個球 我們隊 ທີມພວກເຮົາ ທີມຂອງພວກເຮົາເນາະ 又進了一個球 ທີມພວກເຮົາເຮັດຄະແນນໄດ້ອີກແລ້ວເນາະ. ທີມພວກເຮົາເຮັດຄະແນນໄດ້ອີກແລ້ວ. 剛ເນາະ ຫາກໍ ຫຼືວ່າຫາກະເນາະ. 我剛下課ເນາະ ຂ້ອຍຫາກໍເລີກຮຽນ. 我剛吃飯ເນາະ ຂ້ອຍຫາກິນເຂົ້າເນາະ. ປະໂຫຍກຕົວນີ້ແມ່ນຫຍັງ? 我剛從學校回到家 我剛從學校回到家 ຂ້ອຍຫາກະກັບຈາກໂຮງຮຽນມາຮອດບ້ານເນາະ. ຫາກະມາແຕ່ໂຮງຮຽນຮອດບ້ານນັ້ນເອງ. ຫາກັບຈາກໂຮງຮຽນແລ້ວກໍຮອດບ້ານເນາະ. 剛剛ເນາະ 剛ກັບ剛剛 剛剛 ເມື່ອກີ້ນີ້ເນາະ. 剛剛ເນາະ 白老師剛剛從國外回來 白老師剛剛從國外回來 ອາຈານປາຍເນາະ ກັບມາຈາກປະເທດຫວ່າງກີ້ນີ້ເນາະ ຫວ່າງກີ້ນີ້. 忽然ເນາະ 忽然 ທັນໃດນັ້ນ ຫຼືວ່າທັນທີເນາະ. 忽然ເນາະ 街上的燈忽然都亮了ເນາະ 街上的燈忽然都亮了 ໄຟຂອງຫົນທາງແຈ້ງມາໝົດທັນທີ ແຈ້ງຂຶ້ນມາທັນທີຫັ້ນແຫຼະນະ. ໄຟຂອງຫົນທາງແຈ້ງຂຶ້ນມາທັນທີເນາະ. 忽然ນະ ທັນທີ ຫຼືວ່າທັນໃດນັ້ນນັ້ນເອງນະ. ຕໍ່ 下一個ແມ່ນຫຍັງ? 一直ນະ ຕະຫຼອດ ຫຼືວ່າສະເໝີເນາະ. ຢ່າງເຊັ່ນ 他一直在說話ເນາະ 他一直在說話 ລາວເວົ້າຕະຫຼອດ ຫຼືວ່າ 我一直在你旁邊ເນາະ ຂ້ອຍຢູ່ຂ້າງໆເຈົ້າສະເໝີ ຫຼືວ່າຂ້ອຍຢູ່ຂ້າງເຈົ້າຕະຫຼອດເນາະ. 一直ນັ້ນເອງເນາະ. 下一個ຕົວນີ້ຈະເປັນ 還是什麼什麼吧 還是什麼什麼吧 ແປວ່າ ໜ້າຈະແມ່ນຫຍັງແມ່ນຫຍັງດີກວ່າເນາະ. ຄວາມໝາຍຄືວ່າ ມີ choice ຫຼືວ່າມີທາງເລືອກ ຫຼືວ່າມີຂໍ້ສະເໜີແບບນີ້ແບບນີ້ດີກວ່າເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ. 打車太貴了ເນາະ 打車太貴了 你還是坐地鐵吧ເນາະ. 打車太貴了 你還是坐地鐵吧. ຄວາມໝາຍຄືວ່າ ເອີ້ນແທັກຊີຫັ້ນເນາະ ແທັກຊີຫັ້ນແພງໂພດນະ ເຫັນບໍ່? ແທັກຊີແພງໂພດ. 你還是 ຫຼືວ່ານະ ເຈົ້າໜ້າຈະນັ່ງລົດໄຟໃຕ້ດິນດີກວ່າເນາະ. ຄວາມໝາຍກໍຄືວ່າ 你還是坐地鐵吧 ໜ້າຈະເຮັດອັນນີ້ຫຼາຍກວ່າເນາະ. ຕົວນີ້ຈະເປັນ choice ທີ່ວ່າໃຫ້ເລືອກ ເປັນ choice ທີສອງເນາະ. ຕົວນີ້ເປັນກໍລະນີທີໜຶ່ງ ຄວາມໝາຍຄືວ່າ ເອີ້ນແທັກຊີຫັ້ນນະ ຫຼືວ່ານັ່ງແທັກຊີຫັ້ນແພງໂພດ. ຄັນຊັ້ນ ຫຼືວ່າເລືອກອັນນ່າ ນັ່ງລົດໄຟໃຕ້ດິນດີກວ່າບໍ່ເນາະ. ກໍຄືເວົ້າອີກທາງເລືອກໜຶ່ງມາໃຫ້ນັ້ນເອງນະ ສະເໜີອີກທາງເລືອກໜຶ່ງນັ້ນເອງ. 外邊下雨了，我們還是在房間看電視吧ເນາະ. 外邊下雨了，我們還是在房間看電影吧ເນາະ. ດ້ານນອກຝົນຕົກແລ້ວນະ ພວກເຮົາມາເບິ່ງໂທລະທັດດີກວ່ານະ. ດ້ານນອກຝົນຕົກນະ ຄືເກົ່ານະ. ຕົວນີ້ກໍຄື ຄັນຊັ້ນນະ ຫຼືວ່າເຮົາເບິ່ງໂທລະທັດຢູ່ໃນຫ້ອງດີກວ່ານະ ເພາະວ່າແມ່ນດ້ານນອກຝົນຕົກນັ້ນເອງນະ. ອັນນີ້ກໍຄືເປັນການສະເໜີທາງເລືອກ ຫຼືວ່າເປັນການສະເໜີໄອ ເທ່ຍນັ້ນເອງເນາະ ວ່າເຮັດແບບນີ້ແບບນີ້ເນາະ ເປັນທາງເລືອກ ອີກທາງເລືອກໜຶ່ງໜ້າຈະດີກວ່າບໍ່ ໜ້າຈະດີກວ່າ ຫຍັງປະມານນີ້ເນາະ. ສຳລັບຄຳວ່າ 还是什么什么吧 ນັ້ນເອງນະ. 这呢 ຕົວນີ້ແມ່ນ 又什么什么 又什么什么 ຄວາມໝາຍຄືວ່າ ທັງ ແລ້ວກະທັງນະ. ເຮົາເບິ່ງປະໂຫຍກຕົວຢ່າງ 这个饭馆的菜又好吃又便宜。这个饭馆的菜又好吃又便宜 ເນາະ. ຮ້ານອາຫານ ຫຼືວ່າອາຫານຂອງຮ້ານນີ້ເນາະ ທັງແຊບ ທັງຖືກເນາະ ທັງແຊບແລ້ວກໍທັງຖືກເນາະ. 又好吃又便宜 ນະ ຫຼືວ່າຈະເປັນ 她又聪明又漂亮 ນະ ລາວທັງງາມແລ້ວກໍທັງເກັ່ງນະ. ຕົວນີ້ເຊັ່ນກັນ 这个饭馆的菜又好吃又便宜 ນະ ທັງຖືກແລ້ວກໍທັງແຊບນຳອີກນະ ທັງແຊບແລ້ວກໍທັງຖືກນະ. 重新 ໃໝ່ນະ 重新 ນະ ໃໝ່. 这篇作文我要重新写一遍。这篇作文我要重新写一遍 ນະ. ບົດຄວາມສະບັບນີ້ ຫຼືວ່າລຽງຄວາມສະບັບນີ້ນະ ຂ້ອຍຕ້ອງໄດ້ຂຽນໃໝ່ອີກເທື່ອໜຶ່ງນະ. 重新 ໃໝ່ນະ ໃໝ່. 这呢 老 ເນາະ 老 ຫຼືວ່າ 老是 ນະ 老 ຫຼືວ່າ 老是 ແປວ່າ ມັກຈະແມ່ນຫຍັງແມ່ນຫຍັງສະເໝີເນາະ ມັກຈະຫຍັງຫຍັງສະເໝີເນາະ. ເຮົາເບິ່ງປະໂຫຍກຕົວຢ່າງນະ 例如 ນະ 这个汉字有点儿难 ນະ 我老写错 ນະ 这个汉字有点难 ນະ 我老写错 ນະ. ຄວາມໝາຍຄືວ່າ ອັກສອນຈີນຕົວນີ້ເນາະ ຍາກໜ້ອຍໜຶ່ງນະ ຂ້ອຍມັກຈະຂຽນຜິດສະເໝີນະ ຂ້ອຍມັກຈະນະ 我老写错 ນະ ຂ້ອຍມັກຈະຂຽນຜິດສະເໝີນະ. ອີກປະໂຫຍກໜຶ່ງ 这个月北京老是下雨 这个月北京老是下雨 ນະ ເດືອນນີ້ປັກກິ່ງມັກຈະມີຝົນຕົກຕະຫຼອດນະ ເດືອນນີ້ປັກກິ່ງຝົນຕົກຕະຫຼອດນະ. ສຳລັບ 老 ຫຼືວ່າ 老是 ນະ ແປວ່າມັກຈະເປັນຫຍັງເປັນຫຍັງສະເໝີນັ້ນເອງນະ. 就 ນະ ກໍນະ 就 ກໍນະ. 如果明天天气好，我就去爬山 ນະ. 如果明天天气好，我就去爬山 ນະ. ຖ້າມື້ອື່ນອາກາດດີນະ ຂ້ອຍກໍນະ 我就 ຂ້ອຍກໍຈະໄປປີນພູ 我就去爬山 ນະ. 如果天气不好，我就不去 ນະ. ຖ້າຫາກວ່າອາກາດບໍ່ດີ ຂ້ອຍກໍບໍ່ໄປນະ. 就 ກໍນັ້ນເອງນະ. ສ່ວນຄຳວ່າ 故意 ນະ 故意 ຕັ້ງໃຈນະ 故意 ຕັ້ງໃຈນະ. 说话的时候，他故意提高声音 ນະ 这样大家都能听见 ນະ. 说话的时候，他故意提高声音，这样大家都能听见 ນັ້ນເອງນະ. ປະໂຫຍກນີ້ແປວ່າ ຕອນທີ່ລາວເວົ້າເນາະ ຫຼືວ່າໃນຂະນະທີ່ລາວເວົ້າເນາະ ລາວຕັ້ງໃຈແມ່ນ ລາວຕັ້ງໃຈ 提高声音 ນະ ສຽງຂຶ້ນ ຫຼືວ່າເວົ້າດັງນະ ສຽງຂຶ້ນນະ. ແບບນີ້ທຸກຄົນສາມາດໄດ້ຍິນໝົດນະ ນະ 故意 ຕັ້ງໃຈນັ້ນເອງນະ. 我不是故意弄坏电脑的 我不是故意弄坏电脑的 ຄວາມໝາຍຄືວ່າ ຂ້ອຍບໍ່ໄດ້ຕັ້ງໃຈທີ່ຈະເຮັດຄອມເພນະ. 故意 ຕັ້ງໃຈ 不是故意 ບໍ່ໄດ້ຕັ້ງໃຈນະ. 必须 ຕ້ອງ ຫຼືວ່າຈຳເປັນຕ້ອງນັ້ນເອງ. ນີ້ແມ່ນ 要取得好成绩 ນະ 要取得好成绩，大家必须努力学习 ນະ 要取得好成绩 ນະ 大家必须努力学习 ນະ ແປວ່າຫຍັງ? ຄວາມໝາຍຄືວ່າ ຖ້າຫາກວ່າຢາກໄດ້ຄະແນນດີນະ ຖ້າຢາກໄດ້ຄະແນນດີ ທຸກຄົນຕ້ອງຕັ້ງໃຈຮຽນນະ ຕ້ອງ ວ່າຈຳເປັນຕ້ອງຕັ້ງໃຈຮຽນ ຕ້ອງຕັ້ງໃຈຮຽນນະ ຕ້ອງຕັ້ງໃຈຮຽນເທົ່ານັ້ນນະ ຈຶ່ງຈະໄດ້ຄະແນນດີນັ້ນເອງນະ. 下一个ແມ່ນຫຍັງ? 差不多 ເກືອບນະ 差不多 ເກືອບນະ. 机票差不多要2000块钱ນະ 机票差不多要2000块钱 ຄວາມໝາຍຄືວ່າ ປີ້ຍົນຫັ້ນນະ ລາຄາເກືອບເທົ່າໃດ? 2000 ຢວນນະ 2000 差不多要2000块钱ນະ ເກືອບ 2000 ຢວນນະ ຕອນນີ້ຍັງບໍ່ຮອດ 2000 ຢວນນະ ເກືອບຈະຮອດນະ ອາດຈະເປັນເກືອບ 2000 ນັ້ນເອງນະ. 好像ນະ ປານວ່າ ຄືວ່ານະ 好像 ປານວ່າ ຄືວ່ານະ. 今天好像要下雨ນະ 今天好像要下雨ນະ ມື້ນີ້ຄືວ່າຝົນຈະຕົກ ຄືວ່າຝົນຈະຕົກ ປານວ່າຝົນຈະຕົກນະ 好像下雨ນະ ຄືຝົນຈະຕົກເນາະ ຄືວ່າຝົນຈະຕົກເນາະ ຄຳວ່າ 好像 ນັ້ນເອງ. 一定ເນາະ ແນ່ນອນ 一定ເນາະ. 你到北京一定要去看看王老師。你到北京後ນະ 一定要去看看王老師。ຫຼັງຈາກເຈົ້າຮອດປັກກິ່ງນະ ເຈົ້າຕ້ອງໄປຢ້ຽມອາຈານຫວັງແນ່ນອນນະ 一定 ເຈົ້າຕ້ອງໄປນະ ຕ້ອງໄປຢ້ຽມລາວແນ່ນອນເນາະ. 也许ນະ 也许ກໍຄືບາງເທື່ອນະ 也许 我今年也许会去中国学习中文ນະ 我今年也许会去中国学习中文ນະ ປີນີ້ບາງເທື່ອຂ້ອຍຈະໄປປະເທດຈີນ ຮຽນພາສາຈີນນະ ບາງເທື່ອ ບາງທີນະ 也许. 才 ຈຶ່ງຈະ ຫຼືວ່າຈຶ່ງເນາະ 才ນະ ເຮົາມາເບິ່ງຕົວຢ່າງນະ 今天ນະ 我今天8点才起床 我今天8点才起床ນະ ມື້ນີ້ຂ້ອຍ 8 ໂມງຈຶ່ງຕື່ນນອນເນາະ. 今天的会议8点才开始 今天的会议8点才开始 ການປະຊຸມຂອງມື້ນີ້ນະ 8 ໂມງຈຶ່ງຈະເລີ່ມນັ້ນເອງເນາະ. 才 ຈຶ່ງເນາະ ຈຶ່ງຈະນະ. ສ່ວນຄຳວ່າ 正好ເນາະ ຕົວນີ້ແປວ່າພໍດີເນາະ ພໍດີ ຄວາມໝາຍໃນທີ່ນີ້ກໍຄື 正好是星期天ນະ. 今年我的生日正好是星期天ນະ ແປວ່າວັນເກີດຂ້ອຍປີນີ້ນະ ພໍດີແມ່ນວັນອາທິດເນາະ ພໍດີ 正好ນັ້ນເອງ. 越来越ນະ 越来越 ແລ້ວກໍຕາມດ້ວຍ adjective ເນາະ ແປວ່ານັບມື້ນັບນະ ນັບມື້ນັບ ນັບມື້ນັບເປັນຫຍັງເນາະ. ເບິ່ງຍົກຕົວຢ່າງເນາະ 我们的距离ເນາະ 越来越远ເນາະ 我们的距离越来越远 ແປວ່າຄວາມ ໄລຍະຫ່າງຂອງພວກເຮົາເນາະ ນັບມື້ນັບຫ່າງໄກນະ. 越来越胖ນະ ນັບມື້ນັບຕຸ້ຍເນາະ 越来越大ນະ ນັບມື້ນັບໃຫຍ່ ກໍວ່າໄປນະ. 我越来越喜欢学习中文 我越来越喜欢学习中文ນະ ຂ້ອຍນັບມື້ນັບມັກຮຽນພາສາຈີນນະ ນັບມື້ນັບມັກເຮັດອີ່ຫຍັງນັ້ນເອງນະ ນັບມື້ນັບຫຍັງກໍວ່າໄປນະ. ສ່ວນຕົວນີ້ນະ 越 ຕາມດ້ວຍ verb ຫຼືວ່າ adjective ນະ ແລ້ວກໍຕາມດ້ວຍ 越 ອີກເທື່ອໜຶ່ງ ແລ້ວກໍຕາມດ້ວຍ verb ຫຼືວ່າ adjective ນະ ແຮ່ງເປັນຫຍັງ ແລ້ວກໍແຮ່ງເປັນຫຍັງເນາະ. ມາເບິ່ງປະໂຫຍກຕົວຢ່າງເນາະ. 他越吃越胖 ເນາະ ແຮ່ງກິນແຮ່ງຕຸ້ຍເນາະ. 他越吃越胖 ເນາະ ແຮ່ງກິນແຮ່ງຕຸ້ຍນະ. 越什么什么 越什么什么 ນັ້ນເອງນະ. 也 ກໍຄືກັນນະ 也 ນະ. ຕົວຢ່າງເຊັ່ນ 我也喜欢 我也喜欢 ຂ້ອຍກໍມັກຄືກັນເນາະ. 我 subject 也 ກໍຢູ່ບ່ອນເກົ່າເນາະ 喜欢 verb ເນາະ. 我也喜欢 我也去 ຂ້ອຍກໍໄປ 我也吃 ຂ້ອຍກໍກິນເນາະ. 我也是学生 ເນາະ ລາວ ຂ້ອຍກໍເປັນນັກຮຽນເນາະ. 他是学生 我也是学生 ເນາະ ລາວແມ່ນນັກຮຽນ ຂ້ອຍກໍເປັນນັກຮຽນເນາະ. 也 ເນາະ. 下一个 没有 ເນາະ ບໍ່ມີ ຫຼືວ່າບໍ່ໄດ້ເນາະ. ຕົວນີ້ແມ່ນໃຊ້ກັບເປັນອະດີດເທົ່ານັ້ນນະ. 没有 ເນາະ ບໍ່ມີ. ຕົວຢ່າງເຊັ່ນວ່າ 我没有问题 ເນາະ 我没有问题 ເນາະ ຂ້ອຍບໍ່ມີບັນຫາເນາະ. 我没有男朋友 我没有男朋友 ເນາະ ແປວ່າຂ້ອຍບໍ່ມີແຟນເນາະ. 我没有男朋友 ຂ້ອຍບໍ່ມີແຟນເນາະ. 你有男朋友吗 ເຈົ້າມີແຟນບໍ່ເນາະ. 我没有男朋友 ຂ້ອຍບໍ່ມີແຟນ. 我没有骗你 我没有骗你 ເນາະ ຂ້ອຍບໍ່ໄດ້ຕົວະເຈົ້າເນາະ ຂ້ອຍບໍ່ໄດ້ຕົວະເຈົ້າ. 我没有骗你 没有 ເນາະ. 不 ເນາະ ບໍ່ ຫຼາຍຄົນອາດຈະຄຸ້ນເຄີຍເນາະ 不 ເນາະ 不 不 ຕາມດ້ວຍ verb ຫຼືວ່າ adjective ເນາະ. ຕົວຢ່າງເຊັ່ນ 你不喜欢我吗 ເນາະ 你不喜欢我吗 ເຈົ້າບໍ່ມັກຂ້ອຍບໍ່? ເຈົ້າບໍ່ມັກຂ້ອຍຫວາເນາະ. 这个不贵 ເນາະ 这个不贵 ອັນນີ້ບໍ່ແພງເນາະ. 这个不好吃 ອັນນີ້ບໍ່ແຊບ ກໍວ່າໄປເນາະ. ສ່ວນຄຳວ່າ 别 ເນາະ ແປວ່າຢ່າ ຫຼືວ່າຫ້າມເນາະ. 别 ເນາະ 别抽菸 ເນາະ ຫ້າມສູບຢາເນາະ. 你别进来 ເນາະ ເຈົ້າຢ່າເຂົ້າມາ. 你别进来 ເນາະ ເຈົ້າຢ່າເຂົ້າມາ. 你别忘了 ເນາະ ເຈົ້າຢ່າລືມເດີເນາະ. 你别忘 ເນາະ ຢ່າລືມເນາະ ຫຼືວ່າຫ້າມ ຢ່າ ຫ້າມເນາະ. 你别说 ເນາະ ເຈົ້າຢ່າເວົ້າເນາະ. 这件事你别告诉别人 ເນາະ 这件事你别告诉别人 ຄວາມໝາຍຄືວ່າ ເລື່ອງນີ້ນະ ເຈົ້າຫ້າມບອກໃຜເນາະ ເຈົ້າຢ່າບອກໃຜເດັດຂາດເນາະ. 别